ກາບສະຫວັດດີສະບາຍດີເດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ໂອ້ຍ ເພື່ອຊິມາຮອດປ່າຜັກເນາະພີ່ນ້ອງເນາະ ເພື່ອບໍ່ໃຫ້ເວົ້າເລີຍ ອາກາດມັນຮ້ອນເນາະ ແດດມັນຈັດເດ້ມື້ນີ້. ຊ່ວງນີ້ກະເວລາ 9 ໂມງເນາະພີ່ນ້ອງເນາະ 9 ໂມງມາຮອດສະຖານທີ່ ໝ່ອງທີ່ວ່າເກັບຜັກເນາະ. ໄປພີ່ນ້ອງ ໄປເບິ່ງໄປຊົມພາບບັນຍາກາດຕາມປ່າຕາມດົງເນາະ ຕາມຫ້ວຍຕາມຮ່ອງເນາະ ທີ່ວ່າສາວໜູນາພາກັນມາຫາເລາະເກັບຜັກ ພ້ອມທີມງານ ມາສາມຄົນເນາະພີ່ນ້ອງເນາະ ມື້ນີ້ເນາະ. ໄປເກັບຜັກນຳກັນເລີຍໄປ. ຜັກກູດແດງ ຜັກເຂືອງ ວ່າແຕ່ວ່າເປັນຜັກເນາະພີ່ນ້ອງເນາະ ຜັກທີ່ວ່າກິນໄດ້ ຜັກອັນໃດກໍເອົາເບິດແຫຼະມື້ນີ້ນີ້ ພີ່ນ້ອງ. ຜັກອັນນີ້ ຜັກກູດ ແທ້ໄດ້ເວີຍ ປ່າຜັກເຂືອງເວີຍ. ເອີ ຄັນໂຊກດີກໍແມ່ນເຮົາໄດ້ເນາະມື້ນີ້ເນາະ. ຄັນໂຊກບໍ່ດີກໍຄັນວ່າເຂົາມາຫາກ່ອນກໍແມ່ນເບິດເນາະ ເພາະວ່າມັນຍັງມີປ່າຈຸດດຽວນີ້ເນາະ ທີ່ວ່າ ເຫັດຫູໜູພີ່ນ້ອງເອີຍ ເກັບເທື່ອລະເລັກເທື່ອລະນ້ອຍເອົາແຫຼະ. ຜັກກຳລັງມັນປົ່ງ ໂອ້ເນາະ. ອຶບ ຜັກກູດໂງ່. ຜັກກູດໂງ່ ຜັກກູດແດງ ພີ່ນ້ອງເອີຍ ແຖວແຄມເລນດອກກ່ອນ ມາຫາເກັບຜັກແຖວເລນ. ຂອງມັນຫາຍາກເນາະພີ່ນ້ອງເນາະ ນ້ອຍໆ ຊ່ຳນີ້ກໍເອົາເລີຍແຫຼະ ເພື່ອຊິຫາເພິ່ນ ບໍ່ແມ່ນຂອງຂ້ອຍ. ມີແຕ່ຫ້ອຍເຂົາເກັບແລ້ວນີ້ ຈະໄດ້ລະບັດນີ້. ກັບທີມງານ ຍອດອີ່ຫຍັງ? ຍອດຫຍັງ? ນີ້ໆໆ ຍອດຂ່ານີ້ບໍ່ ບໍ່ຈ້ະ? ຂ່າໂຄມບໍ່? ເອີ ເອີ ອັນນີ້ເຂົາເອີ້ນຂ່າໂຄມເນາະ. ໂອ້ຍ ແຮງຄັກ ສາວໜູນາດຶງເອົາໂລດເດີນີ້ເດີ. ແນວໃດກະຈີກຂ່າໂຄມນີ້? ກະຈີກທາງກົກກ່ອນລະ. ທາງໃດ? ທາງນີ້ບໍ່? ທາງນີ້ບໍ່ ຫຼືທາງນີ້? ໂອ້ ນີ້ກໍມີນະເນາະ. ອ້າວ ອັນນັ້ນເຂົາເອີ້ນຂ່າບໍ່? ຍອດຂ່າ ຍອດຂ່າອັນເປັນຈັ່ງໃດ? ມັນຫວານບໍ່? ແລ້ວກໍມັນຫອມບໍ່? ຄັນອັນນັ້ນຂ້ອຍເອົາ ຄັນວ່າມັນເໝັນຄິວໆ ນັ້ນນີ້ ຂ້ອຍບໍ່ມັກ. ບໍ່ມັກ ບໍ່. ເອົາ ເບິ່ງຕິ ຕົ້ນນີ້ກໍຖືກບໍ່? ໄດ້ບໍ່? ໃຊ່ ໂອ້ ນີ້ບໍ່? ໄດ້ປະນີ້ ດຶງ ດຶງ ໄດ້ປະນີ້ ເອົາ ຢູ່ພີ້ບໍ່? ຊິຕັດອີ່ສັງອີກ ຈີກເອີຍ. ໃຜເຄີຍຕົວເອງລະເອົາຫົວອ່ອນ ຫົວອ່ອນຕັດຖິ້ມ ເຈົ້າຊິເອົາຫົວແກ່. ໂອ້ຍເນາະ ເອົາເນາະ. ພາກິນຫຍັງກໍກິນນຳໄດ້ມື້ນີ້. ຍອດຂ່າບໍ່ຫັ້ນ? ກັນຍອດຂ່າຈີກໃຫ້ແດ່ເດີ. ຄືຍອດເຕື້ອຍບໍ່? ຍອດຂ່າບໍ່? ບໍ່ ບໍ່ຫຼາຍດອກ ເອົາສ່ຳສອງອັນໃຫ້ຂ້ອຍ. ພຸ້ນໝົດ ພຸ້ນ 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 ໄປເອົາເບື້ອງພຸ້ນອີກ ໄປ ໄປ ໄປ. ເສັ້ນທາງຫາຜັກເນາະ. ໂອ້ ເຫັດຫູໜູນີ້. ເຫັດຫູໜູແຫ້ງພີ່ນ້ອງເອີຍ ເກັບເຫັດຫູໜູ ເພິ່ນເອົາໄປແຊ່ ໜູກະຕຶງອອກແລ້ວນີ້. ນີ້ພີ່ນ້ອງເອີຍ ໂອ້ ມັນຕ້ອງໄດ້ດຶງເຄືອເດ້. ເອົາຫຼາຍເນາະ ໝູ່ພາກັນເກັບເດ້ຊ່ວງນີ້. ມົດຫຼາຍແທ້ ມົດມັນຕອມຫຍັງເຄື່ອງ. ເດີ ຊິໄດ້ກອງເພິ່ນລົງມາກ່ອນພີ່ນ້ອງເອີຍ. ໂອ້ໂທ້ ຈະໄດ້ບໍ່ໄດ້ ໂອ້ ບໍ່ທຳມະດາເນາະ. ພີ່ນ້ອງເອີຍ ມັກຂະໜາດໃດ ຍອດເຄືອນີ້. ກະດາລອງມືມາພີ່ນ້ອງເອີຍ ດຶງຍອດເຄືອງ ມັນຕ້ອງໄດ້ໃຊ້ແຮງດຶງໄດ້ ຍອດເຄືອງທີ່ວ່າມັນສູງໆ ເລີຍ. ໂອ້ ເຫັນຫັ້ນແຫຼະ ຂ້ອຍດຶງເອົາ. ເພາະວ່າຍອດເຄືອງມັນຂຶ້ນຍາມເດືອນ 7 ເດືອນ 8 ເຂົາບໍ່ໄດ້ຊອກຫາຜັກຊ່ວງເດືອນພຸ້ນນະ ມັນກໍເລີຍຂຶ້ນສູງ ເຮົາຕ້ອງໄດ້ດຶງເອົາເດ້ ເຫັນບໍ່? ໂອ້ ໂຕມັນຂຶ້ນສູງພີ່ນ້ອງເອີຍ ເນາະ ເປັນແດງບັກໃຫຍ່. ແດດສັ້ນກໍເສຍດາຍເນາະ ເຮັດເອົາຍາວໆ. ເຄືອງ ຕ້ອງດີກັບຍອດເຄືອງໄດ້. ເຮົາເອົາໂຕມັນຂຶ້ນຍາມເດືອນ 9 ເດືອນ 10 ຫັ້ນ ທີ່ຂຶ້ນສູງ ມັນດຶງເຄືອຂຶ້ນລົງ. ຈະໄປຫາໂຕມັນປົ່ງໃໝ່ນີ້ຍາກແລ້ວ ຫຼາຍຄົນເຂົາກໍຫາເດ້ ແມ່ນກໍບໍ່ເຫັນໂຕຍອດເຄືອ ໂຕມັນຊິປົ່ງ ເຈົ້າເຫັນໂຕມັນຊິປົ່ງ. ຈະແນບເບິ່ງເຄືອມັນໂຕມັນໃໝ່ໆ. ມັນຕ້ອງໃຊ້ລະບົບສາຍດຶງອີກແລ້ວນີ້ ມັນກໍຊິໄດ້. ໂທ້ ແຄ່ນີ້ມັນກະ ອັນນີ້ນະເຄືອງແຊບເນາະ. ຍາວໂພດ ຈັກເທື່ອ ເກັ່ງເລີຍເນາະ. ຄືວ່າໄດ້ເນາະ ນີ້ເນາະ ຂອງກິນນີ້ມັນກໍຂຶ້ນກັບຜູ້ຢາກພຸ້ນໄດ໋ ເພິ່ນກໍໄດ້. ໂອ້ ມັນຄືຕົກໄປທາງເຮືອນ ນີ້ລະບັດນີ້ ມັນຊິໄດ້ສຸກພວກສຸກພັກຢູ່ວ່າຈັກຊິ. ເດັດສັ້ນກໍເສຍດາຍເນາະ ເດັດໃຫ້ມັນຍາວໆໂລດແຫຼະ. ໄດ້ອີກ ອັນນີ້ບໍ່ ອັນນີ້ແມ່ນບໍ່ ເຈາະໃໝ່ບໍ່ ຫຼືເຈາະເກົ່ານີ້ ເຈາະດຽວກັນເນາະ. ບໍ່ວ່າເດ້ເນາະ ດຶງເຄືອງມາລ້ອມເຈົ້າຂອງໄວ້ເອງ ລ້ອມໂຕເຈົ້າຂອງເອງ. ໄດ້ຫຼາຍເຕີບເດ້ພີ່ນ້ອງເອີຍ ໝ່ອງດຽວນີ້ ໝ່ອງມັນສູງເດ້ ບໍ່ມີຜູ້ໃດເອົາ. ໄປພີ່ນ້ອງ ພໍ້ກັນອີກຄລິບຕໍ່ໄປເດີພີ່ນ້ອງ ຄລິບນີ້ຈົບສ່ຳນີ້ກ່ອນເນາະ.